ຳລອງ. ພິທີສົມໂພດພະພຸດທະຮູບອົງຕື້ຈຳລອງ ໂດຍອົງການພຸດທະສາສະໜາສຳພັນລາວເມືອງຊະນະສົມບູນ ຮ່ວມກັບອົງການປົກຄອງເມືອງ ພ້ອມດ້ວຍຄະນະເຈົ້າພາບເຈົ້າສັດທາ ພັນລະຍາການນຳຂອງສູນກາງຂອງແຂວງ ໄດ້ຮ່ວມກັນຈັດຂຶ້ນໃນຄ່ຳຄືນຂອງວັນທີ 29 ມັງກອນ 2026 ທີ່ວັດຫຼວງເມືອງຊະນະສົມບູນ ແຂວງຈຳປາສັກ. ພາຍໃນເຂົ້າຮ່ວມມີພະອາຈານໃຫຍ່ ປະລິນຍາເອກ ພວງປະເສີດ ພູມະວົງ ຮອງປະທານສູນກາງອົງການພຸດທະສາສະໜາສຳພັນລາວແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພະອາຈານໃຫຍ່ ມະຫາສຸວັນ ຈັນທະລາດ ຄະນະບໍລິຫານງານປະຈຳການອົງການພຸດທະສາສະໜາສຳພັນລາວ, ປະທານອົງການພຸດທະສາສະໜາສຳພັນລາວແຂວງຈຳປາສັກ, ພະອາຈານບຸນເສີຍ ເຜົ່າພາສິດ ຄະນະບໍລິຫານງານປະຈຳການສູນກາງອົງການພຸດທະສາສະໜາສຳພັນລາວ, ພະອາຈານໃຫຍ່ ຄຳພັກ ພົມມະໄຊ ກຳມະການອົງການພຸດທະສາສະໜາສຳພັນລາວແຂວງຈຳປາສັກ, ປະທານອົງການພຸດທະສາສະໜາສຳພັນລາວເມືອງຊະນະສົມບູນ. ພາຍນອກມີຄະນະເຈົ້າພາບເຈົ້າສັດທາ ພັນລະຍາການນຳຂອງສູນກາງ ນຳໂດຍທ່ານນາງ ດອກເຕີ ວິພາວັນ ພົມວິຫານ ພ້ອມຄະນະ, ທ່ານປະລິນຍາເອກ ອະລຸນໄຊ ສຸນນະລາດ ເລຂາຄະນະບໍລິຫານງານພັກແຂວງຈຳປາສັກ, ທ່ານ ຄຳສີ ລິນສະຫວາດ ເລຂາຄະນະບໍລິຫານງານພັກເມືອງຊະນະສົມບູນ ພ້ອມດ້ວຍການນຳພັກລັດຂອງແຂວງ ແລະ ເມືອງ ຕະຫຼອດຮອດຊາວພຸດທັງຫຼາຍເຂົ້າຮ່ວມ. ກ່ອນເຂົ້າພິທີທາງສາສະໜາ, ເຈົ້າພາບເຈົ້າສັດທາ ທ່ານນາງ ດອກເຕີ ວິພາວັນ ພົມວິຫານ ກໍໄດ້ໃຫ້ກຽດໄຕ້ທຽນບູຊາໄຫວ້ພະລັດຕະນະໄຕ. ພ້ອມນີ້, ທ່ານ ຄຳສີ ລິນສະຫວາດ ເລຂາຄະນະບໍລິຫານງານພັກເມືອງຊະນະສົມບູນ ໄດ້ໃຫ້ກຽດລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນໃນການເປີດພິທີ. ແລ້ວເຂົ້າພິທີໄຫວ້ພະຮັບສິນ ສູດປະລິດຕະມົງຄຸນ. ຈາກນັ້ນ, ຄະນະເຈົ້າພາບເຈົ້າສັດທາກໍໄດ້ຖວາຍພະພຸດທະຮູບອົງຕື້ຈຳລອງໃຫ້ຄະນະສົງວັດຫຼວງຫຼັກ 24 ຂອງເມືອງ ເພື່ອປະດິດສະຖານໄວ້ເປັນບ່ອນກາບໄຫວ້ສັກກາລະບູຊາ, ປະທານພອນໃຫ້ບຸນຍາບາລະມີ, ໃຫ້ຄວາມຢູ່ດີກິນດີຂອງຊາວພຸດທັງຫຼາຍ. ພະພຸດທະຮູບອົງຕື້ຈຳລອງມີຂະໜາດແທ່ນກວ້າງ 2,800 ຊັງຕີແມັດ, ລວງສູງ 1,900 ຊັງຕີແມັດ, ໜ້າຕັກກວ້າງ 1,530 ຊັງຕີແມັດ, ລວງສູງແຕ່ແທ່ນຫາຍອດເກດ 2,800 ຊັງຕີແມັດ, ມີນ້ຳໜັກ 500 ກິໂລກຣາມ ແລະ ປັ້ນຫຼໍ່ດ້ວຍທອງສຳລິດ. ຫຼັງຈາກນັ້ນກໍໄດ້ເຂົ້າສູ່ພິທີໄຕ້ທຽນໄຊພຸດທາພິເສກສົມໂພດພະພຸດທະຮູບອົງຕື້ຈຳລອງ ຕາມພິທີສຳຄັນທາງສາສະໜາຕະຫຼອດຄືນ ແລະ ໃນຕອນເຊົ້າວັນທີ 30 ມັງກອນ 2026 ຄະນະເຈົ້າພາບເຈົ້າສັດທາ ພັນລະຍາການນຳຂອງສູນກາງຂອງແຂວງ ແລະ ເມືອງ ພ້ອມດ້ວຍຊາວພຸດທະສາສະນິກະຊົນ ກໍໄດ້ເຂົ້າຮ່ວມພິທີທຳບຸນໃສ່ບາດ ຖວາຍເຄື່ອງໄຊຍະທານຕ່າງໆ ແດ່ພະສົງຈຳນວນ 30 ອົງອີກດ້ວຍ.